ນະຄອນຫຼວງວຽງຈັນ ໄດ້ສ້າງແຜນການລະບາຍນ້ຳໃນເຈັດເມືອງ ເພື່ອແກ້ໄຂບັນຫານ້ຳຖ້ວມຂັງໃນຕົວເມືອງ, ໂດຍຈະໃຫ້ສຳເລັດກ່ອນລະດູຝົນປີ 2026 ໃນການອະນາໄມຮ່ອງລະບາຍນ້ຳ ແລະ ກໍ່ສ້າງທໍ່ລອດທາງຄືນໃໝ່. ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ ກ່ຽວກັບການແກ້ໄຂນ້ຳຖ້ວມຂັງໃນລະດູຝົນວ່າ ທາງພະແນກຂອງພວກເຮົາໄດ້ສຳເລັດການຂຶ້ນແຜນວາງມາດຕະການກະກຽມ ແລະ ຫາວິທີແກ້ໄຂບັນຫານ້ຳຖ້ວມຂັງ, ເຊິ່ງໃນໄລຍະຜ່ານມາ ໄດ້ຮັບງົບປະມານຈາກອົງການປົກຄອງນະຄອນຫຼວງວຽງຈັນ ຈຳນວນ 68 ໂຄງການ, ໂດຍຈະຈັດຕັ້ງປະຕິບັດໃຫ້ສຳເລັດກ່ອນລະດູຝົນປີ 2026 ໃນວຽກງານອະນາໄມຮ່ອງລະບາຍນ້ຳສາຍສຳຮອງ, ຮ່ອງລະບາຍນ້ຳແຄມທາງບາງເສັ້ນ ແລະ ກໍ່ສ້າງທໍ່ລອດທາງຄືນໃໝ່ ບ່ອນທໍ່ນ້ອຍອັດຕັນ ແລະ ສ້ອມແປງປ້ຳສູບນ້ຳ, ປະຕູນ້ຳ, ຟື້ນຟູຄູປ້ອງກັນນ້ຳຖ້ວມແຄມຂອງ, ພ້ອມສ້າງແຜນທີ່ການລະບາຍນ້ຳໃນບໍລິເວນເຈັດເມືອງຂອງນະຄອນຫຼວງວຽງຈັນ, ສຳຫຼວດອອກແບບຮ່ອງລະບາຍນ້ຳເຂດເມືອງສີໂຄດຕະບອງຄືນໃໝ່ ເພື່ອລະບາຍນ້ຳອອກແຕ່ສະໜາມບິນສາກົນວັດໄຕ, ເຂດເມືອງໄຊທານີ, ຕະຫຼາດຜັກຂາວ, ໄຟແດງດົງໂດກ, ຮ່ອມ 2 ບ້ານດອນຕິ້ວ, ເຂດເມືອງສີສັດຕະນາກ, ຮ່ອງຈີໄນໂມ ເພື່ອລະບາຍນ້ຳລົງສູ່ຄອງນ້ຳວຽງຈັນ, ເມືອງໄຊເສດຖາ, ເຂດບ້ານວຽງຈະເລີນ, ຮ່ອງແກ່, ໄຟແດງທາດຫຼວງ. ນອກນີ້ຍັງໄດ້ສົມທົບກັບເມືອງຫາດຊາຍຟອງ ເພື່ອອອກແບບຍົກຄູປ້ອງກັນນ້ຳຖ້ວມ, ເພື່ອສະເໜີຂຶ້ນແຜນງົບປະມານປ້ອງກັນນ້ຳຖ້ວມເຂດບ້ານຫາດດອກແກ້ວ, ບ້ານດອນເກີດ. ສຳລັບການຄຸ້ມຄອງຮ່ອງລະບາຍນ້ຳ ຈະອະນາໄມຮ່ອງລະບາຍນ້ຳຕ່າງໆ ໃຫ້ໄດ້ລົງມືກ່ອນລະດູຝົນຂອງທຸກໆປີ. ສືບຕໍ່ລົງໄປຊຸກຍູ້ຜູ້ປະກອບການປົກປິດຮ່ອງລະບາຍນ້ຳໄລຍະຜ່ານມາ ໃຫ້ມີການອະນາໄມດ້ວຍທຶນຂອງເຂົາເຈົ້າເອງກ່ອນລະດູຝົນທຸກປີ. ສ້າງໃຫ້ສັງຄົມຜູ້ປະກອບການແຄມທາງໄດ້ມີສ່ວນຮ່ວມໃນການອະນາໄມຮູລະບາຍນ້ຳລົງແຄມທາງ, ໂດຍຈະໃຫ້ມີສັນຍາຜູກພັນຊື່ໜ້າເຮືອນໃຜລາວ ແລະ ມີມາດຕະການລະອຽດ ຫຼື ສັນຍາຜູກພັນຕໍ່ຜູ້ປຸກສ້າງ, ຖົມດິນຢູ່ແຄມທາງຕ່າງໆ, ຄວນມີເງິນມັດຈຳໃນການອະນາໄມລ້າງທາງ ແລະ ອະນາໄມຮ່ອງລະບາຍນ້ຳແຄມທາງ.